ນີ້ ໝູທີ່ຖືກໄຟໄໝ້ນະ. ໂອ້ ໜ້າສົງສານ. ຕອນນີ້ກໍມາຮອດໄຮ່ແລ້ວ. ປາ ຈັກຈັ່ນ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ເຊົ້າມື້ນີ້ເຮົາກະຊິອອກໄປຮື້ໄຮ່ເນາະ ໄປຫຼາຍໆຄົນ. ຈັ່ງໃດກໍທຸກຄົນຕິດຕາມເບິ່ງ ແລະ ຮັບຊົມການໃຊ້ຊີວິດຢູ່ຊົນນະບົດ ມັນເປັນແບບໃດ. ເຂົາເຈົ້າໄປໄຮ່ເນາະ. ໂອ້ ຫຼາຍຄົນ. ໄປໃສ? ໄປໄຮ່ແຫຼະ. ອໍ ໄປຮື້ໄຮ່ບໍ່? ເອີ ບໍ່ແມ່ນ ໄປປູກອັນໝາກສາລີ. ອໍ ປູກໝາກເຜັດ ໝາກຖົ່ວ. ຈະໄປຫຼາຍໆຄົນ ເພາະວ່າໄຮ່ທາງນີ້ກໍຫຼາຍບ່ອນ. ທີ່ໄດ້ເຮົາກິນຂຽດຫັ້ນແຫຼະ. ຈະບໍ່ກິນຂຽດ? ບໍ່ ມີຂອງ ຂຶ້ນຄ່ອຍກ່ອນທຸກຄົນ ເພາະວ່າຍັງບໍ່ທັນຮອດໄຮ່ເນາະ. ຕອນນີ້ກໍມາຮອດບ່ອນພັກທີມງານທີ່ເຮັດໄຮ່ເບື້ອງນີ້ເນາະ. ແຕ່ລະເທື່ອນີ້ເຂົາເຈົ້າມາ ເຂົາເຈົ້າກໍຊິພັກບ່ອນນີ້ແຫຼະ ຈຶ່ງຄ່ອຍແຍກຍ້າຍໄປໄຮ່. ສະຖານທີ່ບ່ອນພັກ ໄປແຕ່ ມາແຕ່ເຮືອນຮອດນີ້ກໍພັກ. ເດີນທາງໄປຕໍ່ອີກ ອີກບໍ່ດົນກໍຊິຮອດໄຮ່ແລ້ວ. ຕອນນີ້ກໍມາຮອດໄຮ່ແລ້ວ. ປາດ ໄຮ່ນີ້ບໍ່ຄ່ອຍໄໝ້ ເຕັມແຕ່ໄມ້. ໂອ້ ໂອ້ ໄຮ່ຂອງເຮົາເຕັມແຕ່ໄມ້. ໂອ້ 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 ເບື້ອງຫັ້ນນີ້ ຊ່ວງຕະກີ້ເຮົາບໍ່ໄດ້ຖາງ ເພາະວ່າມັນເປັນຫຍ້າທີ່ເຮົາຖາງຍາກທີ່ສຸດ ເຮົາກໍເລີຍບໍ່ໄດ້ຖາງ. ໂອ້ ຕາເຫຼືອງ ມັນບໍ່ໄໝ້ ບໍ່ໄໝ້. ບໍລິເວນນີ້ແຫຼະ ເຮົາຊິເຮັດຖຽງ. ຕອນນີ້ເຮົາໃສ່ຫຼັກ ຫຼັກກະຕູບກະໃສ່ໄດ້ແລ້ວນີ້ໄດ໋. ແຕ່ວ່າຕອນຕັດນີ້ອາດຈະບໍ່ໄດ້ຖ່າຍເນາະ ເພາະວ່າບໍ່ມີແນວຈັບກ້ອງ ຫຼືວ່າແນວຈັບໂທລະສັບ. ສອງເສົາ. ຕອນນີ້ບ່ອນເຮົາຊິຝັງຫຼັກກະເຮົາຂຸດສຳເລັດຮຽບຮ້ອຍ ສີ່ຫຼັກເນາະ. ເຫຼືອແຕ່ເຮົາໃສ່ໄມ້ຫຼັງຄາ ຫຼືວ່າໄມ້ແອ້ມເນາະ. ສ່ວນພວກບ່າວເບ ແລ້ວກະເມຍຂອງເພິ່ນ ເມຍຂອງເຮົາ ກໍຄືໄປຮື້ໄຮ່ນີ້ແຫຼະ. ເຮົາສອງຄົນກັບອ້າຍກົກພຸ້ນ ເຮົາກະຊິເຮັດຖຽງ. ນີ້ເປັນການມັດ. ມັດສອງເບື້ອງເລີຍ. ແຖວນີ້ບໍ່ໄໝ້ນະ. ໂອ້ ແຖວລຸ່ມຍັງຊິຕັດອີກ ແຖວຫັ້ນ ຕັດ ຕັດ ຕັດແລ້ວກໍຈູດອີກ. ໂອ້ ງູທີ່ຖືກໄຟໄໝ້ນະ. ໂອ້ ໜ້າສົງສານ. ນີ້ ເຮັດລົງໄປເລີຍ ເຮັດຮອດນີ້ເລີຍ. ນີ້ ເລີ່ມແອມເລີຍ ເພື່ອເຮົາໃສ່ກະພາເນາະ. ໜໍ່ໄມ້ ຈັກຈັ່ນ ມັນກຳລັງເປັນ ນີ້ ໂອ້ ໂຕນີ້ຮ້ອງເດ້ທຸກຄົນ ຄືສຽງມັນຮ້ອງແບບນັ້ນ ກຣາດ. ດຽວເຮົາຊິປ່ອຍເນາະ ເບິ່ງ ເບິ່ງ ໂອ້ ມັນກັດອັນນີ້ ເຮົາກັບອ້າຍກະເຮັດ ໄດ້ເຄິ່ງແລ້ວ. ມີແຕ່ມື້ອື່ນເຮົາຊິເອົາຫຍ້າຄາ ແຕ່ວ່າຕອນນີ້ນີ້ ເຮົາກໍຍັງບໍ່ທັນປູເນາະ ບ່ອນເຮົານອນພັກຜ່ອນ. ນີ້ ກຽມໄປກິນເຂົ້າຢູ່ລຸ່ມ ເພາະວ່າບໍ່ໄຫວ ຢູ່ນີ້ມັນແດດ. ລົງໄປກິນເຂົ້າບ່ອນຫ້ວຍ ບ່ອນທີ່ເຮົາຖາງໄຮ່ປີກາຍ ປີນີ້ແຫຼະ ບໍ່ແມ່ນປີກາຍ ເຮົາໄປຝັກຢູ່ຫັ້ນ ຂອງກິນ ຊີ້ນເມັນເນາະ ຊີ້ນເມັນຜູ້ນີ້ໄດ້ ຊີ້ນເມັນຂອງອ້າຍເຮົາໄດ້ ເພິ່ນຖືກັບດັກ. ໂອ້ ມັນໄດ້ອາຫານດີເນາະ ເອົາກິນເລີຍ. ມາ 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 ທຸກຄົນ ມາກິນອາຫານແຊບໆ ມາກິນຊີ້ນເມັນທີ່ບ່າວປ້ຳເພິ່ນໄດ້. ມາ ມາ ມາກິນເຂົ້ານຳກັນ ກິນເຂົ້າຕອນທ່ຽງ. ກິນແມ່ນລຸງໃຫຍ່ເພິ່ນໄດ້ເມື່ອວານນີ້ ເຕັມ ຍາກອີ່ຫຼີ ຖ່າຍຄລິບ ບໍ່ມີກ້ອງ ບໍ່ມີຂາ. ທຳການມັດຫຼັງຄາເລີຍ. ໂອເຄ ເຮົາເຮັດກະພຽງສ່ຳນີ້ກ່ອນ ມື້ອື່ນຕໍ່ ເພາະວ່າມື້ນີ້ຝົນກຳລັງຊິຕົກແລ້ວ ໄດ້ຍິນຟ້າຮ້ອງ. ອັນນີ້ເຮົາກະຊິກຽມກັບບ້ານເນາະ ເພາະວ່າຝົນກຳລັງຊິຕົກແລ້ວ ມືດຄຶ້ມເລີຍ. ກຽມກິນນ້ຳ ແລ້ວກະຊິກຽມກັບເລີຍ. ໂອ້ ຟ້າຮ້ອງຮຽບຮ້ອຍ. ມັດຫຼັງຄາ ຍັງເບື້ອງນີ້ ສ່ວນເບື້ອງຫັ້ນສຳເລັດຮຽບຮ້ອຍ. ເພາະວ່າເນື່ອງຈາກຝົນກຳລັງຊິຕົກ ເຮົາກໍເລີຍກຽມເມືອບ້ານເນາະ. ເອົາ ສຳລັບຄລິບນີ້ກໍຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ.